ໂອເຄ ສະບາຍດີ. ເຮລໂລ. ສະບາຍດີ ສະຫວ່າງ. ກວ່າຈະໄດ້ ກວ່າຈະເຂົ້າໄດ້ບໍ່ແມ່ນທຳມະດາເນາະ. ຕາຍ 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 ປານນີ້ແທ້ວ່າ. ໂອເຄ ດຽວນີ້ຊັດເຈນແລ້ວຕິ? ຊັດເຈນ ຊັດເຈນໄດ້ແລ້ວ. ໂອເຄເນາະ ສັນຍານຊ້າ. ໂອເຄເນາະທຸກຄົນ ສະບາຍດີກັນອີກເທື່ອໜຶ່ງເດີ. ເມື່ອກີ້ສະບາຍດີໄປ 10 ເທື່ອແລ້ວ ແຕ່ວ່າເຂົ້າບໍ່ໄດ້ເນາະ. ໄດ້ຍິນສຽງຊັດເຈນແລ້ວບໍ່ບາດນີ້? ຊັດເຈນ ຊັດເຈນນະ. ໂອເຄ ລີເດີແສງຍາເຕີມໃໝ່ເທົ່າໃດ? ໂອ້ 13 ຫຼຽນເນາະ. ລີເດີແສງຍາເຕີມໃໝ່ 13 ຫຼຽນ. ມາລອງນຳກັນເບິ່ງວ່າຊິໄດ້ຖອນບໍ່ມື້ນີ້ເນາະ. ມາລອງນຳກັນເບິ່ງວ່າຊິໄດ້ຖອນບໍ່. ຄັນໃຜມີງົບກໍເອົາມາເທຣດນຳກັນໄດ້ເດີທຸກຄົນເດີ. ໃຜມີງົບກໍເອົາມາເທຣດນຳກັນໄດ້ເນາະ. ເລີ່ມວັນທີ 1 ບໍ່ມື້ນີ້? ຄັນຂ້ອຍຈື່ບໍ່ຜິດ. ມື້ນີ້ເປັນວັນທີ 1 ເນາະ ເດືອນ 2. ເຮົາມາເລີ່ມນຳກັນເບິ່ງວ່າມັນຊິໄດ້ເທົ່າໃດເນາະ. ສຳລັບພອດໂຕນີ້ມັນ ຂ້ອຍກໍງົງຄືກັນວ່າເປັນຫຍັງມັນຄືເປັນອັນນີ້ເນາະ. ບາງທີຮອດ 200-300 ແລ້ວມັນລົງໄປເປັນ 40 50 60 ກໍມີ. ບາງທີມັນຢູ່ 60 70 ມັນຂຶ້ນໄປເປັນ 70 80 90 100 ປາຍກໍມີຊິ. ຂ້ອຍກໍງົງຄືກັນ ພອດໂຕນີ້ນະ. ແຕ່ວ່າເຮົາຈະບໍ່ເບິ່ງພອດໂຕນີ້ເນາະ, ເຮົາຈະມາເຮັດ Excel ໄວ້ຕ່າງຫາກເລີຍວ່າ ເຮົາເທຣດແຕ່ລະມື້ ແຕ່ລະມື້ນີ້ ພາເທຣດນີ້ ເຮົາໄດ້ກຳໄລເທົ່າໃດເນາະ. ກໍຄືເດືອນທີ່ແລ້ວກໍເຮົາກໍມາ challenge ກັນ ແຕ່ວ່າໄດ້ກຳໄລຢູ່ ແຕ່ວ່າບໍ່ຫຼາຍເນາະ, ບໍ່ທັນແດ່ແໝ ເດືອນທີ່ແລ້ວນີ້ກໍບໍ່ທັນແດ່. ໂອເຄ ເດືອນນີ້ກໍມາເລີ່ມກັນອີກເທື່ອໜຶ່ງເດີທຸກຄົນເດີ. ເອົາແບບນີ້ກ່ອນເນາະ. ມື້ນີ້ເປັນວັນທີ 1 ເດືອນ 2 ວັນທີ 1 ເດືອນ 2 ເນາະ, ງົບ 13 ຫຼຽນ ລົງທຶນໄປເລີຍ 13 ຫຼຽນ. ເຮົາຈະເຮັດແບບນີ້ແຫຼະ ເພາະວ່າຄັນເຮົາຊິເບິ່ງຢູ່ໃນພອດໂຕນັ້ນມັນບໍ່ໄດ້ ຍ້ອນວ່າພອດໂຕນີ້ມັນມີການປ່ຽນແປງຕະຫຼອດເລີຍເນາະ. ພອດໂຕນີ້ນະ ມັນມີການປ່ຽນແປງຕະຫຼອດເລີຍ. ແຕ່ວ່າການເທຣດກະ ໂຕນີ້ກະມີເປັນຂໍ້ມູນທີ່ດີແຫຼະ ທີ່ໃຫ້ເຮົາເບິ່ງໂຕນີ້ ເວລາເຮົາແຕ່ລະມື້ເຮົາເທຣດເຮົາຫຍັງເນາະ, ແລ້ວກະເຮົາເບິ່ງພວກ win rate ພວກນີ້ win rate ພວກນີ້ຕ່າງໆເນາະ ກະສຳຄັນຄືກັນ. ຄັນໃຜຮອດ win rate ໂຕນີ້ເກີນ 49.5 ຂຶ້ນເມືອແລ້ວຍັງລົບທຶນ ສະແດງວ່າເຈົ້າເດີນເງິນບໍ່ເປັນເດີ. ຫຼືວ່າ 50% ຂຶ້ນເມືອແລ້ວເຈົ້າຍັງລົບ ຕິດລົບຢູ່ ສະແດງວ່າເຈົ້າເດີນເງິນບໍ່ເປັນເນາະ. ເຈົ້າເດີນເງິນແບບບາງທີໄມ້ນ້ອຍລະເຈົ້າໄດ້ ໄມ້ໃຫຍ່ລະເຈົ້າເສຍ ແບບນີ້ຫັ້ນນະເນາະ. ດັ່ງນັ້ນ ຖ້າຫາກວ່າ win rate ໂຕນີ້ເຮົາເກີນ 50 ຂຶ້ນເມືອ ສະແດງວ່າຄັນເຮົາຮູ້ວິທີການເດີນເງິນ ມັນສ່ວນຫຼາຍມັນຈະໄດ້ກຳໄລ. ໂອເຄເນາະ, ບາງທີບາງຄົນແມ່ນ win rate ໂຕນີ້ຢູ່ທີ່ປະມານ 40 ແຕ່ວ່າຍັງໄດ້ກຳໄລກໍມີ. ອັນນັ້ນກໍຂຶ້ນກັບການເດີນເງິນ. ດັ່ງນັ້ນ ການບໍລິຫານຕົ້ນທຶນ ແລ້ວກໍການເດີນເງິນຕ່າງໆ ການວິເຄາະ ມັນຕ້ອງຄຽງຄູ່ກັນໄປ ແລ້ວກໍການຄວບຄຸມອາລົມນຳແດ່. ບໍ່ໄດ້ໝາຍຄວາມວ່າເຈົ້າຊິຊ່າງເທຣດ ຊ່າງວິເຄາະແນວດຽວແລ້ວກໍແລ້ວເນາະ. ເຈົ້າວິເຄາະໄດ້ຢູ່ ເຈົ້າວິເຄາະ 10 ໄມ້ 10 ໄມ້ ແຕ່ວ່າເຈົ້າມາພາດໄມ້ດຽວ ໄມ້ທີ່ເຈົ້າ all in ມັນກໍບໍ່ມີຄວາມໝາຍຫຍັງເນາະ. ເອົາ ບໍ່ໄດ້ຍິນສຽງ. ອາໂລ ເທສ ໜຶ່ງ ສອງ ສາມ ສີ່ ອາໂລ ໄດ້ຍິນບໍ່ເນາະ? ໂອເຄ ໄດ້ຍິນສຽງອ້າຍບໍ່? ໄດ້ຍິນບໍ່? ໄດ້ຍິນບໍ່? ໄດ້. ຄົນອື່ນໄດ້ຍິນບໍ່? ຄົນອື່ນໄດ້ຍິນບໍ່? ໄດ້ຍິນ ໄດ້ຍິນ ໄດ້ຍິນ. ໂອເຄ ໂອເຄ ມີແຕ່ສົມພອນເນາະ ຊັ້ນເນາະ. ຮູ້ສຶກທະນາຄານຫາຍໄປ. ສົງໄສສັນຍານບໍ່ດີປານໃດແຫຼະ. ໂອເຄເນາະ ມາ ເຮົາມາເລີ່ມກັນເລີຍ. ຂ້ອຍຈະເດີນເທື່ອລະ 2 ຫຼຽນເດີ. ເອົາຕາມ ໃຊ້ວິທີການທົບທຶນຄືເກົ່າ. ໃຊ້ວິທີການນີ້ແບບທຶນນ້ອຍກໍສາມາດແບບໄປໄດ້ຫຼາຍໄມ້ຫັ້ນນະ. ຂໍໃຫ້ມັນຜ່ານກ່ອນຊະໄມ້ນີ້ນະ. ຄັນເປັນໄປໄດ້ກໍຂ້ອຍກໍຈະຊື້ແຫຼະບາດນີ້ນະ. ແຕ່ວ່າເຮົາເບິ່ງກາຟສິ້ນສອງໂຕ ມັນເຮົາຫ່າງອອກຈາກກັນລະດັບນີ້ ມີໂອກາດທີ່ມັນຈະລົງຍາວໆໄດ໋. ຫົກ ເຈັດ ແປດແທ່ງ ເກົ້າແທ່ງ 10 ແທ່ງກໍລົງໄດ້ຢູ່ ຄັນມັນເປັນແບບນີ້ນະ. ເຮົາສັງເກດເບິ່ງໂລດເນາະ ຄັນສິ້ນສອງໂຕນີ້ມັນອອກຫ່າງຈາກກັນໜ້ອຍດຽວ ມີໂອກາດທີ່ຈະລົງໜ້ອຍດຽວ ໜ້ອຍດຽວ ແລ້ວກໍຍາວໆ ຍາວໆເລີຍ. ແຕ່ຖ້າຫາກວ່າມັນຂຶ້ນຍາວ ຫ່າງຈາກກັນແບບນີ້ ເຫັນບໍ່ເດ້ ຂຶ້ນປັບ ແລ້ວກໍມັນກໍຈະລົງເລີຍຊີ້ນະ. ມັນມີໂອກາດທີ່ຈະໄຊເວຢູ່. ດັ່ງນັ້ນ ຖ້າຫາກວ່າມັນລົງແບບນີ້ ໂອກາດທີ່ມັນຈະເປັນຍາວໆ ມາ ມັນຫຼາຍເນາະ. ເຮົາມາເບິ່ງວ່າສິ້ນທີ່ຕັດກັນຕອນໃດ. ແຕ່ວ່າລາຄາບິດຄອຍມື້ນີ້ກໍຍັງຢູ່ທີ່ 23 ຄືເກົ່າເນາະ. ຂ້ອຍຄາດຄະເນໄວ້ຊ່ວງເດືອນກ່ອນວ່າປະມານ ມັນຊິຂຶ້ນປະມານ 24 ນີ້ແຫຼະ ແຕ່ກໍຍັງຂຶ້ນບໍ່ໄດ້ເທື່ອ. ກໍມີມື້ວານມື້ຊືນບໍ ຂຶ້ນ ຄືວ່າຂຶ້ນຮອດ 24 ຂ້ອຍກໍບໍ່ແນ່ໃຈ ເພາະວ່າບໍ່ໄດ້ຕິດຕາມມັນແນ່ເນາະ ເມົາທຸກມື້. ໂອເຄ. ຈັ່ງໃດເຮຍ ສະບາຍດີບໍ່? ຊື້ ຊື້ ບັດນີ້ຊື້ເດີ. ອຸ້ຍ ຕາມລົດ. ບໍ່ ມັນທະລຸກອບລາຄາໂຕນັ້ນ. ຊື້ແລ້ວບໍ່ກ້າອອກເດີເລີຍເດ້ ບໍ່ຊື້ນະ. ມັນ ຢາກຂາຍ. ແມ່ນ ສົມພອນ ຖ້າຫາກວ່າມັນສາມແທ່ງມັນຢູ່ລະດັບດຽວກັນ ອ້າຍຄອນເຟີມເລີຍວ່າຊື້. ບັດນີ້ມີໂອກາດທີ່ມັນຈະໄຊເວຂຶ້ນ ກັບປັບໂຕເປັນຂຶ້ນແລ້ວລະບັດນີ້ນະ. ແຕ່ວ່າມັນທະລຸເກີນເນາະ 2 ວິນາທີສຸດທ້າຍມັນທະລຸລົງມາ ກະມີໂອກາດຂຶ້ນໄດ້ບໍ່ ກະມີຢູ່ ລົງກະມີຫຼາຍຢູ່. ມັນເກີນກອບລາຄາຕົວນັ້ນມາລະ ດຽວນີ້ນະ. ໂຕນີ້ຫວາ ເຂົ້າມາເມື່ອກີ້ນີ້. ແມ່ນແລ້ວ. ປານງົບຈັກຫຼຽນເຮຍ? ໂອ້ ງົບ 13 ຫຼຽນ ຫາກະເທດໄມ້ແລກຊື່ໆນະ. ໂອເຄເນາະ ມາ ບາດນີ້ໄປ 3.9 ຫຼຽນ ໄມ້ທີສອງນີ້ສຳຄັນນະ ໄມ້ທີສອງນີ້ສຳຄັນນະ ໄມ້ທີສອງນີ້ສຳຄັນ. ໜ້າດຳໆໜ້ອຍໜຶ່ງເດີທຸກຄົນເດີ. ອູ້ຍ ລົງ ສາຍສວນເຮົານີ້. ໂອເຄເນາະ ຄັນມັນລົງຫຼາຍເຮົາຈະສວນອີກເທື່ອໜຶ່ງ. ດຽວຫາແນວຮັບມັນກ່ອນ. ຄັນມັນລົງຫຼາຍແບບນີ້ເຮົາຈະສວນອີກເທື່ອໜຶ່ງເນາະ ແຕ່ວ່າບັດນີ້ນີ້ບໍ່ໝັ້ນໃຈເລີຍນະ ເວົ້າຄວາມຈິງເລີຍ. ໂອເຄ ສວນຂາຍແມ່ນບໍ່? ອຸ້ຍ ຄືບໍ່ໄດ້ ອອກອໍເດີຕັ້ງແຕ່ 6 ວິນາທີ. ສວນຊື້ຕົວະ ມັນລົງຫຼາຍປານນີ້ກໍຊື້ແລ້ວເນາະ. ເມື່ອກີ້ເຮົາຂາຍ ຄິດວ່າມັນໜ້າຈະລົງຕໍ່ໄປໄດ້ນະ ເພາະວ່າມັນຍັງເປັນເທຣນຂາລົງຢູ່ນະ. ສົມພອນສັງເກດເບິ່ງ ສົມພອນສັງເກດເບິ່ງແທ່ງທີ່ຜ່ານມາເດີ ມັນມັກເປັນອັນນະ ແບບວ່າລົງຫຼາຍໆ ແລ້ວມັນອາດຈະເປັນຂຽວແດ່ ມັນໄຊເວຂາລົງເນາະ. ດັ່ງນັ້ນ ຖ້າຫາກວ່າແທ່ງໃດທີ່ມັນລົງຫຼາຍ ເຮົາກໍຊື້ສວນມັນໂລດ. ເສຍດາຍເນາະ ເສຍດາຍເນາະ ອອກອໍເດີແຕ່ 6 ວິນາທີ ແຕ່ວ່າມັນບໍ່ໄດ້ ໜ້າຈະເປັນນຳສັນຍານ. ໂອ້ຍ ແມ່ງເອີຍ ໄມ້ທີສອງອີກ. ໂອເຄເນາະ ໂຊກດີນຳຄົນທີ່ຊື້ເດີ ໂຊກດີນຳຄົນທີ່ຊື້. ໂອເຄເນາະ ມາປັບງົບທີ 2 ຫຼຽນ ເພາະວ່າເມື່ອກີ້ນີ້ເຮົາພາດລະ ເຮົາຈະບໍ່ສ່ຽງລະ ເຮົາຄູນໄປຕໍ່ກໍໄດ້ ບໍ່ໄດ້ເນາະ ໄມ້ທີສອງ ສະແດງວ່າເມື່ອກີ້ນີ້ເຮົາໄດ້ແລ້ວໃດ໋ ຄັນເຮົາອັນນັ້ນນະ. ໂອ້ ບາດນີ້ຂາຍເດີ ບາດນີ້ເດີ ຂາຍເດີ ລອງສວນມັນໄປເບິ່ງເນາະ ລອງສວນມັນໄປເບິ່ງ ຄັນມັນໃສ່ ດຽວຂາຍຕາມ ແທ່ງນີ້ໝັ້ນໃຈຢູ່ວ່າມັນຕ້ອງລົງຕໍ່ໄດ້ແທ່ງນີ້ນະ. ຄັນມັນໄຊເວ ມີໂອກາດທີ່ມັນຈະເປັນແດງຫຼາຍຢູ່ ແຕ່ກໍບາງທີມັນພຸ່ງຂຶ້ນໄດ້ເລີຍນະ ມັນຕ່ຳແນວຕ້ານນະແທ່ງນີ້ນະ. ບາງທີມັນພຸ່ງຂຶ້ນສອງສາມແທ່ງ ກໍເລີຍຂາຍຊະ ແທ່ງນີ້ມັນຕ່ຳແນວຕ້ານ ພຸ່ງຂຶ້ນສອງສາມແທ່ງກໍມີໄດ໋. ຄັນພຸ່ງຂຶ້ນສອງສາມແທ່ງ ບາດນີ້ກໍເສັດໂລດແຫຼະ. ລົງມາ ລົງມາ ລົງມາກ່ອນ ອີ ຫຼ້າ ອາດຈະພຸ່ງຂຶ້ນຍາກແລ້ວ ເບິ່ງ ອີຫຼ້າ ລົງມາກ່ອນ ລົງມາກ່ອນ ພຸ່ງຍາກລະ ເພາະວ່າມັນເປັນ ໂອເຄເນາະ ວິນໄປເນາະ ສາມໄມ້ຊ້ອນແລ້ວເດີທຸກຄົນເດີ. ມາ ບາດນີ້ຄູນເງິນໄປ 3.9 ຫຼຽນ. ບໍ່ໄດ້ຍິນຫວາ? ໄດ້ຍິນ ໄດ້ຍິນ ອ້າຍ ໄດ້ຍິນ. ໂອເຄ ໂອເຄ ໄດ້ຍິນ ໄດ້ຍິນ. ຄັນຖ້າວ່າແທ່ງນີ້ມັນເປັນຂຽວໜ້ອຍດຽວ ຂ້ອຍຈະຊື້ຕໍ່ ມີໂອກາດທີ່ຈະປັບໂຕເປັນຂາຂຶ້ນລະ ຕາມທີ່ຂ້ອຍສັງເກດນະ. ໂອ້ ຢ່າຂຶ້ນຫຼາຍແມ່ລູກ ຢ່າຂຶ້ນຫຼາຍ. ບັດນີ້ວັດໃຈເລີຍ 50-50 ເລີຍ. ມາຊື້ຕໍ່ເດີ. ຂຽວແດງກໍມີໂອກາດຫຼາຍຢູ່ນະ ບັດນີ້ນະ. ຢ່າຂຶ້ນຫຼາຍ ຢ່າຂຶ້ນຫຼາຍ. ອຸ້ຍ ຄືຂຶ້ນຫຼາຍແທ້. ຄັນມັນຂຶ້ນຫຼາຍແບບນີ້ ໂອກາດທີ່ມັນຈະແຫຼກແດງ ແທ່ງນີ້ໜ້າຈະຂຶ້ນຕໍ່ໄດ້ ອ້າຍ ແທ່ງນີ້ໜ້າຈະຂຶ້ນຕໍ່ໄປໄດ້. ເຮີ້ຍ ບາງທີມັນອາດຈະໄຊເວລົງແດງກໍເປັນໄປໄດ້ ເພາະວ່າມັນຂຶ້ນຫຼາຍໂພດຫັ້ນນະ. ຂ້ອຍຢ້ານຢູ່ ຢ້ານໄຊເວລົງແດງຢູ່ ມັນຂຶ້ນຫຼາຍໂພດເດ້. ຂຶ້ນກ່ອນໄດ້ບໍ່? ຂຶ້ນກ່ອນໄດ້ບໍ່? ຂຶ້ນແລ້ວ ຂຶ້ນແລ້ວ. ສ່ຽງເດີ ແມ່ນ ແມ່ນ ແມ່ນ. ຂຶ້ນໄປເກີນກອບລາຄານັ້ນ. ເອີ ຂຶ້ນໄປ ຂຶ້ນໄປຕໍ່ ຂຶ້ນໄປຕໍ່. ຢ່າລົງມາ. ໝັ້ນໃຈລະ 90% ແລ້ວບັດນີ້ນະ. ຢ່າໄດ້ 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 ຢ່າໄດ້. ໂອເຄ ວິນໄປ. ສີ່ໄມ້ແລ້ວເດີທຸກຄົນເດີ ສີ່ໄມ້ແລ້ວເດີ. ຖືກຢູ່ສີ່ໄມ້ແລ້ວເນາະ ແຕ່ວ່າເຮົາອອກອໍເດີໄດ້ແຕ່ສາມໄມ້. ໂອເຄເນາະ ຖອນນຳກັນຈັກໜ້ອຍນີ້ ຖອນນຳກັນ. ຂ້ອຍເຕີມເງິນມາໄດ້ມື້ນີ້ນະ. ມາ ໄປປັບງົບໄປທີ່ 2 ຫຼຽນຄືເກົ່າເນາະ 2 ຫຼຽນ. ມາ ຄັນຖ້າຫາກວ່າມັນລົງແດງຫຼາຍ ຂ້ອຍຈະຊື້ຕໍ່ເນາະ. ກາບແບບນີ້ມັນມີໂອກາດທີ່ຈະໄຊເວຫຼາຍຢູ່. ມາຊື້ຕໍ່ ແຕ່ວ່າແທ່ງນີ້ມັນລົງບໍ່ຫຼາຍປານໃດເນາະທຸກຄົນ. ກະຂ້ອຍກໍບໍ່ຄອນເຟີມປານໃດດອກວ່າຊິອອກຂຽວນະ ແຕ່ວ່າຂ້ອຍໃຫ້ນ້ຳໜັກປະມານ 60-50 ຊະ 60-40. ຂໍ້ນີ້ ແທ່ງນີ້ເອີ້ນວ່າຂໍ້ເສຍ ຄັນວ່າມັນປິດແດງນີ້ກໍຍ້ອນວ່າ ແມ່ນມັນເປັນເທຣນຂາຂຶ້ນເນາະ ແຕ່ວ່າແຮງຂາຍເຂົ້າມາຈັງຫວະທີສອງແລ້ວອັນນີ້ນະ. ໂອ້ ໜ້າຈະປິດແດງລະໂຕນີ້. ຂຶ້ນໄດ້ບໍ່? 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 ໂອ້ ປິດແດງແທ້ໆ. ມັນລົງບໍ່ຫຼາຍໃດ໋. ຄັນມັນລົງຍາວໆມາເຖິງຂັ້ນນີ້ແລ້ວແມ່ນແນວໃດກໍຂຽວແນ່ນອນແຫຼະບັດນີ້ນະ. ຄືວ່າແຫຼະເນາະ. ແມ່ນ. ບໍ່ເປັນຫຍັງ ບໍ່ເປັນຫຍັງ. ມາປັບງົບທີ 2 ຫຼຽນຄືເກົ່າ. ຍັງໄດ້ກຳໄລຢູ່ເນາະ. ພາດໄມ້ໜຶ່ງກໍບໍ່ເປັນຫຍັງ. ໃຈເຢັນໆເດີ ບໍ່ແມ່ນວ່າພາດໄມ້ໜຶ່ງແລ້ວຊິ all in ນະ. ບໍ່ໄດ້ແບບນີ້ນະ. ຄັນວ່າມັນຕ່ຳເສັ້ນອັນໂຕສີແດງແລ້ວ ຄັນມັນບໍ່ທະລຸນີ້ເອີ້ນວ່າຂາຍ ມີໂອກາດ ສົມມຸດວ່າຄັນວ່າທະລຸຂຶ້ນນີ້ ແມ່ນ. ໂອ້ຍ ຂໍຜ່ານກ່ອນ ຊື້ ຂໍຜ່ານກ່ອນ. ມັນຢູ່ລະດັບດຽວກັນເດ້. ບາງທີມັນອາດຈະເປັນແຮງຕ້ານເນາະ ຄືໂຕນີ້ເວົ້າເລີຍ. ມັນບໍ່ເກີນສີແດງ ແຕ່ກໍມັນກໍເກີນມາໜ້ອຍໜຶ່ງບໍໂຕນີ້. ເຈົ້າສັງເກດເບິ່ງດີໆເດ້. ແມ່ນໆ ໄມ້ນີ້ຂ້ອຍກໍອອກອໍເດີ ອອກຝັ່ງຊື້ເນາະ ເພາະວ່າມັນທະລຸເສັ້ນໂຕສີແດງຂຶ້ນໄປ. ຄັນວ່າມັນໄປຕ່ຳຊື່ໆນີ້ ຂ້ອຍແນ່ນອນວ່າຂ້ອຍຂາຍເນາະ ແຕ່ວ່າມັນທະລຸຂຶ້ນໄປ ຂ້ອຍກໍເລີຍນຳຊື້ໄປເລີຍ. ກໍສ່ຽງຢູ່ເນາະ ໄມ້ນີ້ ຂ້ອຍບໍ່ໝັ້ນໃຈປານໃດນະ ກໍເລີຍແບບຜ່ານກ່ອນ ຢ້ານແດງ. ອັນນີ້ຂ້ອຍວ່າມັນອາດຈະລົງນະ ເບິ່ງຊົງນະ. ອຸ້ຍ ຂຶ້ນເສີຍ. ໂອເຄ. ໂດຍ. ສາມໄມ້ຕິດ. ໂອເຄເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ໄດ້ອອກອໍເດີມື້ກີ້ນີ້. ໂຕນີ້ຂ້ອຍຄິດວ່າມັນຊິເປັນຂາຂຶ້ນລະ ແຕ່ວ່າຄັນມັນລົງແດງໜ້ອຍດຽວນີ້ ໂອກາດທີ່ມັນຈະ ມັນລົງແດງໜ້ອຍດຽວ ໂອກາດຈະເປັນແດງຕໍ່ຫຼາຍ. ແທ່ງນີ້ເດ ນີ້ເປັນຈັ່ງຊີ້ຢູ່ກຣາຟນະ ຄັນມັນຂຶ້ນຂຽວ ຂາຍແດງເນາະ ຄັນຂຶ້ນຂຽວຂາຍແດງເລີຍບາດນີ້ນະ. ຂາຍແດງຫວາ? ແມ່ນ. ອູ້ ທະລຸແຮງແທ້. ຢ້ານມັນມາແບບແຮງຊື້ມາເຕັມລະບົບ ຢ້ານມັນແບບເປັນເທຣນຂາຂຶ້ນ. ແມ່ນ ສີ່ຫ້າແທ່ງວ່າຊີ້ນີ້ຕາຍເລີຍແຫຼະ. ໂອເຄ ຢູ່ບ່ອນເກົ່າໄດ໋ລູກ ຢູ່ບ່ອນເກົ່າ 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 ຢູ່ບ່ອນເກົ່າ. ເຈົ້າສັງເກດບໍ່ ມັນບໍ່ເກີນກອບລາຄາໃດ໋. ນີ້ ກອບ ມັນຢູ່ທີ່ກອບລາຄາໂຕ 2310 ນີ້ຢູ່ໃດ໋ ດຽວນີ້ນະ. ແມ່ນໆ. ຢ່າເກີນ ຢ່າເກີນ ຄັນມັນທະລຸເກີນແລ້ວແມ່ນແລ້ວເລີຍແຫຼະ ບໍ່ໄດ້ເລີຍ ອໍເດີນີ້ນະ ພາດເລີຍ. ຢ່າ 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 ຢ່າ. ໂອເຄ ວິນໄປ. ສວຍ. ມາ 3.9 ຫ້າໄມ້ເນາະ ອອກແທ້ໆນະ ແຕ່ວ່າພາດ ບໍ່ທັນໄມ້ໜຶ່ງ ຫ້າໄມ້ ໄດ້ຢູ່ຫົກໄມ້ເນາະ ໄດ້ຢູ່ຫ້າໄມ້ເດີທຸກຄົນເດີ. ນີ້ໄດ້ກຳໄລເກີນເກືອບເຄິ່ງໜຶ່ງລະ ຄັນໄດ້ບາດນີ້ແລ້ວແມ່ນໄດ້ 100% ເລີຍ. ໂອ້ໂຫ ໂຕນີ້ຄັນມັນເກີນມານີ້ຊື້ຕໍ່ບໍ່ ຂ້ອຍວ່ານະ ມີໂອກາດຢູ່ເດ້. ຊື້ຕໍ່ ຊື້ຕໍ່ ເພາະວ່າມັນເກີນ. ແມ່ນໆ. ໂອ້ຍ ຢ່າເກີນຫຼາຍ ຢ່າເກີນຫຼາຍ ຊື້ໄປເລີຍ. ມັນທຳລາຍອັນແນວຕ້ານໂຕເກົ່າຂອງມັນແລ້ວເດ້ ມັນໄປສ້າງອັນແນວຕ້ານໂຕໃໝ່ຢູ່ເດີ. ແຕ່ຢ້ານແບບວ່າຊ່ວງມັນເປັນອັນ ແບບວ່າເປັນຂັ້ນຫັ້ນນະ ເປັນແທ່ງຂັ້ນ ແທ່ງຂັ້ນ ແທ່ງຂັ້ນ. ແມ່ນໆ. ແດງແທ່ງໜຶ່ງ ແລ້ວກໍຂຽວແທ່ງໜຶ່ງ ອັນຕະລາຍເລີຍອັນນີ້. ແມ່ນໆໆ. ຂຶ້ນໄປ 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 ທະລຸຂຶ້ນໄປ. ຢ້ານຢູ່ແບບນີ້ນະ ຢ້ານມັນມາປິດທີ່ແດງນີ້ນະ. ແມ່ນໆ. ມັນສະວິງແບບນີ້ນະ. ອຸ້ຍ ນີ້ ເຫັນບໍ່ ລົງວູດ ລົງບາດດຽວນີ້ແລ້ວ. ອູ້ ນີ້ ແມ່ນເດີ. ຂຶ້ນໄປກ່ອນເດີ ຂຶ້ນໄປກ່ອນ ຂຶ້ນໄປ ຂຶ້ນໄປ. ຂຽວ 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 ຈົບທີ່ຂຽວໄດ້ບໍ່ ຈົບທີ່ຂຽວໄດ້ບໍ່ ຈົບທີ່ຂຽວໄດ້ບໍ່? ສອງ ສອງ ໜຶ່ງ ສູນ. ໂອ້ ນີ້ເຫັນບໍ່ ເວົ້າບໍ່ມີຜິດເລີຍ. ໂອ້ຍ ໜ້າເສຍດາຍ ສົມຫວັງເອີຍ ມັນລົງ. ໜ້າຊິແຮງຊື້ໝົດລະ ສົມຫວັງເບິ່ງນີ້ ຄັນວ່າແທ່ງນີ້ແດງນີ້ ວ່ານຳເລີຍ ຂ້ອຍວ່ານຳຂາຍ. ແຕ່ຂ້ອຍສັງເກດເບິ່ງສອງກຣາຟໂຕນີ້ ເສັ້ນສີຂຽວກັບສີແດງໂຕນີ້ ມັນມີໂອກາດທີ່ມັນຈະຂຶ້ນໄດ້ຕໍ່ຢູ່ນະ ໂຕນີ້. ຄັນມັນຢູ່ລະດັບນີ້ກໍຈະຂາຍ ລອງເບິ່ງເດີ. ຄັນຢູ່ລະດັບນີ້ຈະຂາຍເບິ່ງກ່ອນ. ຄັນມັນບໍ່ທະລຸສີແດງໄດ້ຂາຍເດີ. ມາ ອັນນີ້ຂໍຊື້ເດີ. ໂອເຄ ອຸ້ຍ ບໍ່ທັນ. ມັນຕ້ອງລົງແລ້ວບາດນີ້ນະ ເພາະວ່າ ແຮງຂາຍນະ ແຮງຂາຍມັນກົດລົງຈົນວ່າຢູ່ລຸ່ມເສັ້ນອັນໂຕແນວຕ້ານລຽບຮ້ອຍແລ້ວ. ໂອ້ ເບິ່ງແມ້ ເລີ່ມສະວິງແລ້ວໃດ໋. ສະວິງແລ້ວ ຊ່ວງນີ້ເລີ່ມສະວິງແລ້ວ. ເບິ່ງແມ້ ລົງບັກງາມ ຂຶ້ນເສີຍ. ລົງຕໍ່ ລົງຕໍ່ ລົງໄດ້ບໍ່ ລົງໄດ້ບໍ່ ລົງໄດ້ບໍ່? ຄັນວ່າຢູ່ສ່ຳນີ້ເນາະ ກະເອີ້ນວ່າຍັງມີໂອກາດຢູ່ ສົມຫວັງ. ໂອ້ຍ ໂຕນີ້ ຕ້ອງແບບນີ້ແລ້ວຫວາ. ສົມຫວັງເອີຍ. ສວຍ ສວຍ ສວຍງາມມາກ. ມາ ຜ່ານໄມ້ທີສອງທຸກເທື່ອເອກ ແລ້ວເລີຍ. ເທຣດແບບຫຼຸດທຶນຫວາ? ແມ່ນໆ. ຄັນມັນຂຶ້ນໜ້ອຍດຽວນີ້ນຳຂາຍຢູ່ ສົມຫວັງ. ຄັນມັນຕ່ຳເສັ້ນນັ້ນລະແມ່ນຊື້ເນາະ ແຕ່ວ່າຄັນມັນຂຶ້ນໜ້ອຍດຽວສ່ຳນີ້ນຳຂາຍ. ຂ້ອຍກໍ ເພາະມັນຂຶ້ນຕໍ່ບໍ່ໄດ້ແລ້ວເດ້. ອຸ້ຍ ຄັນມັນຈົບແດງ ຂ້ອຍຈະຊື້ຕໍ່ນຳນີ້ນະ. ໂອ້ຍ ຂໍຜ່ານກ່ອນ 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 ຂໍຜ່ານກ່ອນ. ອຸ້ຍ ບໍ່ທັນ. ໂອ້ໂຫ ບໍ່ທັນອີກ. ໄມ້ນີ້ວ່າ ຂ້ອຍກໍອອກອໍເດີ ຂ້ອຍອອກຝັ່ງຂາຍໄມ້ນີ້ນະ. ຄັນຊິອອກຝັ່ງຂາຍ ເຈົ້າສັງເກດເບິ່ງແທ່ງສີຂຽວຫັ້ນເດີ ບາງທີມັນອາດຈະໄຊເວເມື່ອທຽບເທົ່າກັບສີແດງຫັ້ນ ຂ້ອຍຢ້ານເປັນແບບນີ້ ບາດນີ້ນະ. ນີ້ ແມ່ນ ສັງເກດເບິ່ງແທ່ງສີຂຽວໂຕນີ້ ມັນຂຶ້ນໜ້ອຍດຽວ ມີໂອກາດທີ່ຂຶ້ນມາທຽບເທົ່າກັບສີແດງໂຕນີ້ຢູ່ເນາະ. ດັ່ງນັ້ນຂ້ອຍຈຶ່ງຂໍຜ່ານກ່ອນບາດນີ້ນະ ແຕ່ກະຈິດໃຈກໍຢາກຂາຍຫຼາຍກວ່າແຫຼະ. ໂຊກດີນຳ ໂຊກດີນຳ ໂຊກດີນຳ. ເລີຍໄປຂາຍເດ້. ໂອ້ ນີ້ ໂອ້ ລົງມາຫຼາຍໆ ລົງມາຫຼາຍໆ. ຄັນມັນ ຂາຍດີເດີ. ຄັນມັນບາດນີ້ລົງມາຫຼາຍໆ ແມ່ນເຮົາຈະຊື້ເນາະ ມີໂອກາດທີ່ຈະໄຊເວຂຶ້ນໄດ້ຢູ່. ລົງມາຫຼາຍໆດູລູກ. ແຕ່ກໍຄັນລົງສ່ຳນີ້ນີ້ 50-50 ເດ້ເນາະ. ອຸ້ຍ ໂອ້ ຄືເປັນແນວນັ້ນ. ຄັນວ່າກົດຂຶ້ນຂຽວແລ້ວຊື້ເລີຍ. ຊື້ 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 ມາ ຢ່າແມ່ງມັນ. ຂໍສວນລະກັນ ໃຫ້ມັນຄ່ອຍຂໍຂາຍໄດ້ຢູ່ນີ້. ເນາະ ມັນປະຕິເສດແຮງຂາຍເນາະ ມັນທັງຖິ້ມໄສ້ລົງທາງລຸ່ມນະ. ແຕ່ແບບວ່າເປັນເປີເຊັນທີ່ຈະປິດແດງ ກໍຍ້ອນວ່າເສັ້ນທາງເທິງສອງເສັ້ນນັ້ນ ວ່າຕັດດຽວແລ້ວມັນດັກລົງລຸ່ມ. ແຕ່ວ່າປິດຂຽວນີ້ກໍມີໂອກາດຫຼາຍຢູ່ ເພາະວ່າມັນປະຕິເສດແຮ ແຮງຂາຍແລ້ວເດ້ແທ່ງນັ້ນນະ. ຂຶ້ນໄປ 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 ໄມ້ທີສອງເດີ ຢ່າໄດ໋ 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 ສາທຸ ສາທຸ ອຸ້ຍ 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 ສາທຸ. ເງິນ 100,000 200,000 ກໍໄດ້ນົບໄດ້ໄຫວ້ແລ້ວບັດນີ້ນະ. ສຳຄັນເດ້ເນາະ ໂອ້ຍ ທຸກຄົນເນາະ ກ່ອນເຮົາຊິຫາມາໄດ້ມັນບໍ່ແມ່ນຂອງງ່າຍ. ເງິນ 100,000 ກຳມະກອນເຮັດວຽກໝົດມື້ໄດ້ເງິນ 100,000 ເຈົ້າເອີຍ ເຮົາ 30 ວິໄດ້ເງິນ 100,000 ເຮົາກໍຄວນທີ່ຈະພູມໃຈລະ ແມ່ນບໍ່? ເອົາ ບັດນີ້ຖ້າຫາກວ່າມັນລົງຫຼາຍໆແບບນີ້ອີກ ກໍສວນອີກເທື່ອໜຶ່ງບໍ? ໂຕນີ້ຂ້ອຍຢາກສວນອີກເທື່ອໜຶ່ງໄດ໋ ບັດນີ້ນະ. ແມ່ນໆໆ ມັນມີໂອກາດເປັນທັງສອງດ້ານນະ. ແມ່ນໆ ແຕ່ວ່າຂ້ອຍພັດຖະໜັດແຮງຂາຍຫຼາຍກວ່າ ເພາະວ່າສອງເສັ້ນນັ້ນມັນເອີ້ນວ່າດັກລົງແລ້ວນະ ມັນຂຶ້ນຫຼາຍ ແມ່ນ ດັກລົງ. ແຕ່ໃນຄວາມຄິດຂອງຂ້ອຍກໍຄືແບບ ມີໂອກາດທີ່ມັນຈະໄຊເວລົງແບບຂາລົງຫັ້ນນະ ຂ້ອຍຈຶ່ງຊື້ບັດນີ້ນະ. ແຕ່ກໍມັນບໍ່ແນ່ນອນດອກ ຢ້ານເປັນ 5 ວິເນາະ ຄັນມັນບໍ່ຂຶ້ນສູງເກີນໄປ ຢ້ານ 5 ວິແຫຼະ. ມາລຸ້ນນຳກັນ ມາລຸ້ນນຳກັນ. ຢູ່ບ່ອນເກົ່າ ຢູ່ບ່ອນເກົ່າ. ອຸ້ຍ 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 ເອົາ ໂຕນີ້ເສັດເລີຍເຈົ້ານະ. ເສັດເລີຍແຫຼະຂ້ອຍນະ. ໂອເຄ ຂ້ອຍມັນອອກເດີຝັ່ງຊ້າຍແລ້ວບໍ່? ມາ 3.9 ບັດນີ້. 3.9. ໂອ້ ໄມ້ນີ້ລະຫວາ ໄມ້ໂສນ ໄມ້ໂສນແດງນະ ຕ້ອງໄມ້ນີ້ລະຫວາ. ຂຶ້ນຫຼາຍໆເດີລູກ ຄັນມັນຂຶ້ນຫຼາຍຂ້ອຍຈະຂາຍແດງເດີ. ບາງທີມັນອາດຈະໄຊເວຢູ່ ບາງທີມັນລົງງາມໆ ແລ້ວມັນຂຶ້ນແບບນີ້ ໂອກາດທີ່ຊິໄຊເວກໍມີຫຼາຍຢູ່ ຄັນກາບມັນບໍ່ສະວິງແຮງໃດເນາະ. ຂາຍເດີບັດນີ້ເດີ. ຢ່າມັນ ມັນຊິທັ່ງກໍຢ່າມັນ ທັ່ງຈົນສຸດແລ້ວລົງມາເດີ ທັ່ງຈົນສຸດແລ້ວລົງມາ. ແມ່ນ ໂອ້ຍ ລົງຍາກເລີຍ. ໂອ້ຍ ແຮງຊື້ມັນສອງແທ່ງມັນຍາວເກີນແລ້ວສົມຫວັງ. ແມ່ນ ຂ້ອຍກໍຄິດແບບນັ້ນແຫຼະ. ລົງມາກ່ອນລູກ ປິດແດງ. ລົງມາ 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 ລົງມາຕໍ່ ລົງມາຕໍ່ ຢ່າພຸ່ງຂຶ້ນບາດດຽວໃດ໋ ລົງມາ. ເອີ ໂອ້ໂຫ ສວຍງາມມາກ. ໂອ້ ໂອເຄ ດຽວນີ້ໄດ້ກຳໄລເກີນເຄິ່ງແລ້ວເດີທຸກຄົນເດີ. ງົບເຮົາຢູ່ທີ່ 13 ເນາະ ດຽວນີ້ໄດ້ 28 ສະແດງວ່າເຮົາໄດ້ກຳໄລ 15 ຫຼຽນ. ຖ້າຫາກວ່າຂ້ອຍພາດໄມ້ນີ້ ຂ້ອຍຈະເຊົາ, ຄັນໄດ້ຂ້ອຍຈະໄປຕໍ່. ເຮົາຕ້ອງຮູ້ບໍລິຫານຕົ້ນທຶນຂອງເຮົາແບບນີ້. ເຖິງວ່າເຮົາຊິມາດີສ່ຳໃດ ຕ້ອງມີໂອກາດພາດ. ມື້ໜຶ່ງເຮົາເທຣດໝົດມື້ ເຮົາມີໂອກາດພາດແນ່ນອນ. ເຮົາຈະຫາຈັງຫວະເນາະ. ແມ່ນ ເອົາໄມ້ນີ້ ຄັນມັນລົງຫຼາຍປານນີ້ ຂ້ອຍຈະຊື້ເນາະ. ມີໂອກາດທີ່ຈະປິ່ນຄືແບບນີ້ຢູ່ ແມ່ນໆໆ ຂຶ້ນສອງລົງສອງ ມັນໄຊເວຫັ້ນນະ. ແຕ່ຖ້າມັນປິດສີແດງ ແມ່ນໆ ເຮົາຈະເຊົາເລີຍ. ຄັນມັນຂຶ້ນຂຽວ ເຮົາຈະຄູນໄປຕໍ່ເນາະ. ແມ່ນ ແຕ່ຫາກວ່າແທ່ງແດງໂຕນີ້ນະ ຄັນວ່າມັນທະລຸແບບໂຕແນວຮັບ ໂຕທີ່ມັນເຄີຍສ້າງໄວ້ນີ້ ຂ້ອຍກໍຊິນຳຂາຍ. ແຕ່ວ່າມັນຍັງບໍ່ທັນທະລຸຊັ້ນບໍ? ແມ່ນ ຂ້ອຍກໍເລີຍວ່ານຳຊື້. ແມ່ນໆ ແມ່ນ ກໍໃຫ້ທຸກຄົນສັງເກດເບິ່ງເດີ. ອັນນີ້ແຫຼະແນວຮັບແນວຕ້ານນະ ມັນຈະມີສອງແທ່ງບໍ ອີ່ຫຍັງບໍ ມັນຈະເປັນແບບນັ້ນຫັ້ນນະເນາະ. ສອງແທ່ງຂຶ້ນໄປນີ້ແຫຼະ ບາງອັນຈະເປັນສາມສີ່ແທ່ງກໍເປັນໄປໄດ້. ອຸ້ຍ ຂຶ້ນກ່ອນໄດ້ບໍ່? ໂອ້ຍ 5 ວິແລ້ວ ແລ້ວ. ໂອ້ ມັນຢາກໃຫ້ຂ້ອຍເຊົາລະ ມັນຢາກໃຫ້ຂ້ອຍເຊົາ. ໂອເຄເນາະທຸກຄົນເນາະ ມື້ນີ້ເຊົາສ່ຳນີ້ກ່ອນ ໄດ້ເທົ່າໃດກໍເອົາເທົ່ານັ້ນເນາະ. ບໍ່ໂລບເດີທຸກຄົນເດີ ບໍ່ໂລບເນາະ. ມາເບິ່ງສະເຕຕັດ ສະເຕດເມັນການເທຣດຂອງເຮົາເນາະ ສະເຕຕັດວ່າຊັ້ນ. ສະຫຼຸບມື້ນີ້ເຮົາເທຣດຢູ່ທີ່ ໄດ້ກຳໄລເທົ່າໃດ? ແຊລົງເດີທຸກຄົນເດີ ໄດ້ກຳໄລເທົ່າໃດນະ? ສະຫຼຸບມື້ນີ້ເລີ່ມເທຣດຕັ້ງແຕ່ຕອນ ວັນທີ 1 ບໍ່ມື້ນີ້? ວັນທີ 2. ວັນທີ 2 ແລ້ວຫວາ? ວັນທີ 1 ຕິ? ແມ່ນແລ້ວ. ວັນທີ 1. ວັນທີ 2 ແລ້ວ. ວັນທີ 1. ວັນທີ 1. ໂອ້ຍ ຕາຍແລ້ວ ເຈົ້າເອີຍ. ເທຣດ 11 ອອເດີເນາະ 11 ອອເດີ ເຮົາພາດສາມເດີ ໄດ້ຢູ່ເກົ້າອອເດີເນາະ ກໍຖືວ່າບໍ່ເສຍຫາຍຫຍັງ ແລ້ວກໍກຳໄລກໍ 100% ເນາະ. ເອົາເປັນວ່າມື້ນີ້ສ່ຳນີ້ກ່ອນເນາະ ໄດ້ເທົ່າໃດຄອມເມັນມາເບິ່ງດູ. ໂອເຄ thank you ຫຼາຍໆເດີ. ໂອ້ ໄດ້ 140 ສົມພອນ. ໂອ້ຍ ຕາຍ ເກັ່ງຫຼາຍ ເກັ່ງຫຼາຍ. ຖອນນະ ຂ້ອຍວ່າຖອນກ່ອນເນາະ ຖອນໂຊແດ່ດູ. ໂອເຄເນາະ ມື້ອື່ນພົບກັນໃໝ່ທຸກຄົນ.